ມື້ນີ້ພະນັກງານຝ່າຍຍິງເຮົາກໍດຸໝັ່ນຂະຫຍັນພຽນຫັ້ນນະທຸກຄົນເອີຍ. ນີ້ແຫຼະ ຄິດຢາກມາທາສີບາດນີ້ເນາະ ໄປຈັດເບິ່ງກ່ອນເນາະ. ນີ້ ທາສີສະໂຄກລອງເບິ່ງ ເພິ່ນວ່າຢາກລອງທາສີເບິ່ງເນາະ. ງານເກັບລາຍລະອອກລາຍລະອຽດນີ້ແຫຼະ ກໍທາສີສະໂຄກ ແລ້ວກະຫຼັງຈາກເພິ່ນຍິງຊິລິຄອກຊິລິໂຄນ ໃສ່ສະຫຼອກສະລິບ ຜ່ານຜະໜອກຜະໜັງແລ້ວ ແລ້ວກະມາທາສີສະໂຄກລອງເບິ່ງເນາະ ວ່າມັນຊິເປັນຈັ່ງໃດ. ແຕ່ເຂົາບໍ່ທັນໄດ້ໃຫ້ເຮັດດອກທຸກຄົນ ເພາະວ່າມັນຕ້ອງ ຢ້ານມັນເປື້ອນເນາະ ຄັນເຮົາທາໄປແລ້ວກະ ເພາະວ່າເຂົາຍັງຊິກໍ່ ເຂົາຍັງຊິສາບອີກ ມັນກໍຕ້ອງເປື້ອນຕ້ອງເປິເນາະ ປູນອີ່ຫຍັງໆ ເພາະວ່າມັນຊິໄປເກາະກັບທໍ່ເຮົາ. ແຕ່ວ່າຢາກລອງເບິ່ງ ກໍລອງເບິ່ງໄດ້ທຸກຄົນເອີຍ. ຢ່າຫາວໃສ່ວຽກໃສ່ງານເນາະທຸກຄົນເອີຍ ເພາະວ່າວຽກວ່າງານນີ້ມັນຫຼາຍຢູ່ແລ້ວເນາະ ບໍ່ຕ້ອງຫາວໃສ່ກະຢ່າເນາະ. ແຕ່ກໍເອົາ ຕາມໃຈຊ່າງເພິ່ນ ຄວາມເກັບລາຍລະອຽດ ຄວາມແບບວ່າເອົາໃຈໃສ່ ກໍຄືວ່າຝ່າຍຜູ້ຍິງເນາະ ວຽກງານເບົາໆ ແບບວ່າເພິ່ນຊ່ວຍເຫຼືອໄດ້ສ່ຳໃດກໍເຮັດໄປເນາະ. ສ່ວນວ່າຝ່າຍຊາຍເຮົາກໍພຸ້ນແຫຼະ ພວກວຽກພວກງານໜັກໆພຸ້ນ ເຮັດວຽກເຮັດງານກະຈັ່ງຊີ້ແຫຼະທຸກຄົນ ຊ່າງໜຸ່ມເນາະ ບໍ່ໄດ້ວ່າເນາະ ເມຍຢາກເຮັດກໍໃຫ້ເຮັດ.